ເອົາ ສະບາຍດີນ້ອງຈ້ອຍ ພີ່ນ້ອງເອີຍ. ຣີວິວລົດໄຖກ່ອນ ເປັນບໍ່ນ້ອງຈ້ອຍຕິດ? ເຫຼັກແກງ. ເອີ ເຫຼັກແກງ ອີ່ແມ່ເພິ່ນໄປເຊື່ອງໄວ້ ເພິ່ນເອົາໄວ້ ພີ່ນ້ອງເອີຍ ເຫຼັກແກງເນາະ ໄປໃຊ້ສະຕາດລົດເບິ່ງ ເຫຼັກແກງອີ່ແມ່ເອົາໄປ ເພິ່ນເອົາໄວ້ແລ້ວ ພີ່ນ້ອງເອີຍ ເພາະວ່າຍາມໄຮ່ຍາມນາເນາະ ເພາະວ່າອີກຢ່າງກໍຢ້ານແດ່ ພີ່ນ້ອງເອີຍ ເປັນຄາດເປັນໄຖຫຍັງກໍເອົາເຂົ້າໄປໄວ້ໃນເບິດແລ້ວລະ. ໂດຍ. ນ້ອງຫຼ້າຂົນເຂົ້າໄປເບິດແລ້ວ ພີ່ນ້ອງເອີຍ ຍາມໄຮ່ຍາມນາເຮົາກໍຄືຊິຮູ້ດີດອກເນາະ ຄົນແບບເຫັນຂອງກັນແບບຂອງໃໝ່ໆ ພີ່ນ້ອງມັກເອົາໄດ໋ ນັ້ນແຫຼະ ເຮົາລະວັງແດ່ ເອົາໄວ້ ພີ່ນ້ອງ ໂຕເພິ່ນຊື້ໃຫ້ວ່າຕ້ອງຮັກສາເອົາເນາະ ເຮັດກົ້ມເລີຍຄັບລົດໄຖອະ ເອີ ເຮັດເຂົາງຽງໆ ແນວນັ້ນແຫຼະ ເອີ ພີ່ນ້ອງເອີຍເນາະ ໂອ້ ຕີນຍັງຄັກ ໂອ້ ຄັກໆ ເວີຍ ໄດ້ພີ່ນ້ອງເອີຍ ບັດນີ້ເນາະ ມີແຕ່ໃຫ້ທາງນ້ອງຈ້ອຍ ຢາກເວົ້າຫຍັງກັບທາງຜູ້ຫຼັກຜູ້ໃຫຍ່ເພິ່ນກະເວົ້າອອກມາໄດ້ເລີຍເນາະ. ແມ່ນຄຳຂອບບຸນຂອບຄຸນ ຄຳຂອບບຸນຂອບຄຸນບໍ່ ໂດຍ ຫຼືວ່າຄຳອວຍໄຊອວຍພອນເນາະ. ໂດຍ. ເອົາ ໂອເຄຊະ ຝາກນ້ອງຈ້ອຍ ຝາກຂອບບຸນຂອບຄຸນເພິ່ນແດ່. ຈັ່ງໃດກໍຂອບຄຸນທາງແມ່ເດີທີ່ຊ່ວຍເຫຼືອ. ພີ່ນ້ອງເນາະ ໂດຍ ສະບາຍດີ ສະບາຍດີ ແລະ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ. ບໍ່ວ່າຊິເປັນພີ່ນ້ອງຝັ່ງໄທ ພີ່ນ້ອງຝັ່ງລາວເນາະ ທາງຕ່າງປະເທດພີ່ນ້ອງເອີຍ ກໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງນ້ອງໄຊຫຼ້າອີກຄືເກົ່າຄືເດີມເນາະ. ມື້ນີ້ພີ່ນ້ອງເອີຍ ດຽວນ້ອງຫຼ້າຊິເຂົ້າມາອັບເດດເບິ່ງເຮືອນນ້ອງເຂີຍທອງສາກ່ອນ ແລ້ວກໍໄປເຮືອນນ້ອງຈ້ອຍເນາະພີ່ນ້ອງ ແລ້ວກໍອັບເດດເບິ່ງເຮືອນນ້ອງຫຼ້າເລີຍພີ່ນ້ອງເອີຍ. ມື້ນີ້ມີເບິ່ງ ກ່ອນອື່ນກໍມາເບິ່ງຄັນໄດນ້ອງເຂີຍທອງກ່ອນ ກຳລັງແທກວັດຢູ່ທາງນີ້. ເອົາ ສະບາຍດີນ້ອງເຂີຍທອງ. ໂດຍ ສະບາຍດີ. ເປັນແນວໃດ ໄດ້ຢູ່ບໍ່? ສ່ຳກັນຢູ່ບໍ່ຄັນໄດນະ? ຂ້າງສັ້ນຂ້າງຍາວບໍ່ໄດ້ເດ້. ຄັກແນ່ເດີ. ເອີ ເທົ່າໃດ? 42 ອ້າວ ຕູ້ນັ້ນ 42 ເອີ ປຶບ 42 ເບິດ ໂອເຄ ສ່ຳກັນແລ້ວ. ເຮັດຈັກຂັ້ນ? ສາມບໍ່? ສາມ. ຕອນນັ້ນແຕ່ກໍ່ຂຶ້ນອີກເນາະ ກ້ອນໜຶ່ງ. ແມ່ນ. ໂຕນີ້ຈະເຄິ່ງກ້ອນ ໂຕນີ້ໄດ້ເລີຍ ໂຕນີ້ຂັ້ນສຸດທ້າຍເນາະ ໂຕນີ້ ໂຕລຸ່ມນີ້ ປູນເບິດແລ້ວ. ເອີ ມີແຕ່ລ້າງກະມັງໄວ້ ລ້າງກະມັງໄວ້ ແລ້ວກໍພັກຜ່ອນພັກທ່ຽງ. ຄັນໄດເພິ່ນເອົາຂ້າງນີ້ພີ່ນ້ອງເນາະ ຄັນໄດດ້ານນ້ອງເຂີຍທອງເພິ່ນ. ໂຕນີ້ຄືບໍ່ໄດ້ໂບກຈະຖ້ວຍເສົາມັນນະ? ຍັງ ຍັງຈັບຫຼ່ຽມ. ເອີ ໄດ້ຈັບຫຼ່ຽມບໍ່? ເຫັນເສົາມັນຄືລາຍໆຢູ່ດອກ. ເຊິ່ງຢູ່ບໍ່? ເລັງດູ. ເອີ ອັນນີ້ຕ້ອງໃຊ້ສາຍຕາ. ອ້າວ ສະບາຍດີບໍ່ຊົງ? ເອົາລົດໄຖມາເອົາຫຍັງບໍ່ຊົງ? ເອົາກະລະມັງ. ເອົາກະລະມັງໄປເຮັດ. ມາໂບກຢູ່ພຸ້ນ. ອໍ ຊິລົງໄປຊື້ປູນເອງເລີຍບໍ່? ບໍ່ ປູນຍັງມີຢູ່. ອໍ ບໍ່ຫຼາຍໄປດອກ ໄດ້ຢູ່ຂະແໜງໜຶ່ງ. ໂດຍ ຊິໂບກຮ້ານຄ້າຫັ້ນບໍ່? ແມ່ນ. ເອີ ໄດ້ຢູ່ພາໜຶ່ງ. ພີ່ນ້ອງ ນ້ອງຫຼ້າກໍຫາກອອກມາແຕ່ເມື່ອກີ້ນີ້ແຫຼະ ມາແຕ່ຖ່າຍຄລິບຢູ່ພຸ້ນພີ່ນ້ອງເອີຍ ກໍວ່າຊິມາເບິ່ງລົດໄຖໃໝ່ເພິ່ນຢູ່ມື້ນີ້. ຮະ? ລາງເທື່ອອັນ FC ທາງນ້ອງຫຼ້າຍັງທັນໄດ້ເຫັນກໍມີເດ້ເນາະ. ເອີ ລົດໄຖອັນນ້ອງຈ້ອຍ ກໍມາຫຼາຍມື້ເຕີບແລ້ວພີ່ນ້ອງເອີຍ ນ້ອງຫຼ້າກໍເຫັນແລ້ວ ແຕ່ກໍບໍ່ໄດ້ຖ່າຍ ຊົມຍ້ອງນ້ອງຈ້ອຍຢອກຄູ່ມື້ຢູ່ ໄດ້ລົດໄຖໃໝ່ວ່າ. ກ້ອນປາຍບໍ່ຈັກເນາະ. ຮະ? ກໍຂຶ້ນກ້ອນປາຍ. ເອີ ຕົວໃນ ເຈົ້າວ່າກ້ອນເຄິ່ງບໍ່ຈັກເນາະ. ຕັ້ງເບິ່ງ ລອງຕັ້ງເບິ່ງດູ. ເຮົາວ່າກ້ອນປາຍມັນເນາະ. ເອີ ອັນນີ້ຍັງສູງ. ໂອ້ ຍັງສູງ ນີ້ຕັ້ງແຄ່ໝ່ອງນີ້ກໍໄດ້. ເອີ ສ່ຳນີ້ຈະວ່າໂອເຄ ໂອເຄ. ເອີ ຕົວນີ້ກ້ອນໜຶ່ງ ຊິກ້ອນເຄິ່ງເນາະ ຕົວນີ້ພໍດີກ້ອນໜຶ່ງ ສະຫຼຸບນີ້ ຕົວນີ້ກ້ອນໜຶ່ງນະ ພໍດີ. ກໍຄູ່ບໍ່ລະຖ້ວຍ ມັນຈັ່ງແໜ້ນ. ແມ່ນເນາະ ຄັນໄດ ບັນຫານຳບລັອກນີ້ແຫຼະ. ເດ້ ຢູ່ເຮືອນຍັງມີຢູ່ໃດ໋. ຍັງຫຼາຍຢູ່ ຍັງຫຼາຍຢູ່. ຕອນແລກເຂົາວ່າຊິກໍ່ແຄ່ກ້ອນດຽວເລີຍ. ກໍ່ໂລດ ນີ້ກໍ່ເຮັດຄານໄວ້ຊື່ໄດ້ຕົວນີ້. ກໍ່ຄູ່ໂລດ. ກໍ່ຄູ່ ກໍ່ເຮັດຄານ. ກະວ່າພໍຢູ່ຕິເນາະ. ພໍ ຢູ່ເຮືອນກໍບັກຫຼາຍເນາະ. ນີ້ ໄດ້ຂົນອອກມາພີ້ອີກ ກໍຄູ່ເນາະ ມັນຈັ່ງແໜ້ນ. ພຸ້ນປະມານ 40 ພຸ້ນບໍ່ຈັກ. ພໍບໍ່? ສອງ ສີ່ ຫົກ ລອງນັບເບິ່ງ ສອງ 14 16 28 24 26 28 30 32 34 36. ຊ່າງໄລ່ລຸ້ນໃໝ່ເນາະ. 50 ປາຍກ້ອນແລ້ວ. ຈັ່ງວ່າຢູ່ນີ້ກໍຫຼາຍເຕີບແລ້ວນະ. ຢູ່ນີ້ກໍຫຼາຍຢູ່ນະ. ຕົວນີ້ນະຊິໄດ້ຢູ່ແຖວ ຕົວເທິງຕົວນີ້. ນີ້ ຕົວນີ້ກໍຍັງຫຼາຍເຕີບຢູ່. ໂອ້ ເກັບເບິດແລ້ວພຸ້ນ ທົ່ວເດີ່ນພຸ້ນ. ພໍຢູ່ດອກ. ພໍ ພໍ ພໍ. ບໍ່ພໍກໍຈັກໜ້ອຍບໍ່? ທຳຕົວນັ້ນຕົວນີ້ຕົວນັ້ນນະ ເຕີມປູນເຕີມຫຍັງ. ນ້ອງຈ້ອຍເມົາຂະໜາດເນາະທາງນະ. ໂອ້ໂຕ ເພິ່ນໄດ້ລົດໄຖໃໝ່ ເຮັດຄຶງຄັງເລີຍ ນ້ອງຈ້ອຍກໍໄດ້. ໂອ້ ພີ່ນ້ອງເອີຍ ເຮັດວຽກນີ້ ໂອ້ໂຕ ດຸ. ໂອ້ຍ ກັບບ່າວວຽງ ແລ່ນເລີຍເນາະ. ຢ້ານມັນຊ້າລາວວ່າ. ແລ່ນເລີຍເນາະ. ບໍ່ໄດ້ອອກມາເມື່ອວານນີ້ກະ ນີ້ແຫຼະ ເອົາອັນກະມັງກັບຄຸບໍ່? ແມ່ນ ກະມັງກັບຄຸ. ພຸ້ນແຫຼະພີ່ນ້ອງເອີຍ ເຮືອນນ້ອງຫຼ້າກໍໄດ້ ດຸດປັບຢູ່ທາງນີ້. ດຽວຈັກໜ້ອຍ ດຽວອັນຕອນແລງລະຊິສາບ. ອັນນີ້ກໍຍັງບໍ່ວ່າງພີ່ນ້ອງເອີຍ ຄາຈັບກ້ອງຖ່າຍຄລິບຢູ່ເນາະ. ອັບເດດໃຫ້ແມ່ໆ FC ເບິ່ງກ່ອນ. ບໍ່ດຸດແລ້ວພີ່ນ້ອງ ປັບແລ້ວ ຖົມ ເພາະວ່າດິນມັນລຸກແຮງພີ່ນ້ອງ. ສ່ວນນີ້ເຮືອນນ້ອງຫຼ້າບ່ອນນີ້ລະ ນ້ຳອັ່ງເຕັມໝົດເລີຍແຖວນີ້. ຖົມຄືຊິແມ່ນໄຄແນ່ຢູ່ ແຕ່ກໍຊິທຸບປັບໃຫ້ມັນລະອຽດນະພີ່ນ້ອງ. ກ້ອນຄໍລະແຄແຫຼະແຖວນີ້ລະນີ້ ເປັນກ້ອນເປັນກ້ອນຢູ່. ປະສົມເມືອລະ. ຈັ່ງໃດ? ຮະ? ກົກໝາກຂີ້ຫູດເດ້. ຕິດແລ້ວບໍ່ ກົກລຳມັນນີ້? ເລີ່ມຂຶ້ນແລ້ວເນາະ ລຳມັນກໍໄດ້ເນາະ ຕິດລະ. ເວລາເອົາໄປແລ້ວເນາະ. ຍາມເອົາໄປແລ້ວ. ຢ່າດອກ ຂ້ອຍເອົາໄປປູກລະ ຢ້ານວ່າປະລະລືມ. ເຫັນນະ ໂອ້ ໂອເຄ ໂອເຄ ດຽວຕາມມືເບິ່ງນຳ. ເອົາ ພີ່ນ້ອງເອີຍ ດຽວລໍທາງບ່າວວຽງເພິ່ນຖ່າຍຄລິບແລ້ວສາກ່ອນເນາະ. ນ້ອງຫຼ້າຊິເຂົ້າໄປຖ່າຍຕໍ່ ອ້າຍເພິ່ນກຳລັງຖ່າຍຄລິບຢູ່ວ່າຊັ້ນ. ລໍເພິ່ນຖ່າຍຈົບແລ້ວກ່ອນ ດຽວນ້ອງຫຼ້າຊິເຂົ້າໄປຖ່າຍອັບເດດຕໍ່ເນາະ ຢູ່ເຮືອນນ້ອງຈ້ອຍ ພີ່ນ້ອງເອີຍ. ມາ ພີ່ນ້ອງເອີຍ ຕໍ່ ໄດ້ເວລາພັກທ່ຽງບາດນີ້ເນາະ. ພໍດີສ່ວນຊ່ອຍນ້ອງຈ້ອຍເພິ່ນເມື່ອກີ້ນີ້ ພີ່ນ້ອງເອີຍ. ເຫັນບ່າວວຽງເພິ່ນຖ່າຍຄລິບຍັງບໍ່ທັນໄດ້ແລ້ວເລີຍ ນ້ອງຫຼ້າເລີຍຊ້ອນດິນຊ່ອຍເພິ່ນເນາະ. ເອົາ ບາດນີ້ພີ່ນ້ອງເອີຍ ດຽວມາເບິ່ງທາງພີ້ກ່ອນ. ອໍໂຕ ເພິ່ນຖອກດິນໃສ່ແລ້ວນີ້ເນາະ. ຕະກີ້ເປັນບວກເປັນຫຍັງຢູ່ພີ່ນ້ອງ ຢຽບໄດ້ອີກບໍ່? ນີ້ ເອື້ອຍຊ່າງພຸດກໍດິນເຕັມໝົດແລ້ວເນາະ. ໂທ້ ພີ່ນ້ອງເອີຍ ຄັກໆໆ ທາງນັ້ນກໍໄດ້. ເອົາ ຕອນແລງດຽວຍັງເຂົ້າໄປຫຼິ້ນນຳເພິ່ນ ເຫັນເພິ່ນມາຢູ່ໃດ໋ ພີ່ນ້ອງເອີຍ ຜູ້ຊ່ວຍຊ່າງພຸດກໍໄດ້. ພຸ້ນແຫຼະ ຢູ່ເຮືອນນ້ອງດາວຢູ່ເນາະ. ຈັກເຮັດເດີນທໍ່ບໍ່ ທໍ່ອັນຕໍ່ແທງນ້ຳເພິ່ນພີ່ນ້ອງເອີຍ ເດີນໄກເດ້ ໄດ້ນ້ອງດາວ ເພາະວ່າຢູ່ໄກແດ່ພີ່ນ້ອງເອີຍ ໄກກວ່າຂອງນ້ອງຈ້ອຍຫຼາຍເທົ່າເລີຍພີ້ ດຶງໂຄ້ງອ້ອມໄປພຸ້ນ ອ້ອມເຮືອນເລີຍ. ໂທ້ ດຽວມາຖ່າຍໃຫ້ແມ່ໆ FC ເບິ່ງກ່ອນພີ່ນ້ອງເອີຍ. ຈັ່ງໃດຕໍ່ ຊິຊ້ອນດິນບໍ່ນີ້? ຄິດວ່າພັກຜ່ອນແລ້ວຊະດອກ. ຊ້ອນອັນຈັກລໍ້ ຈັກລໍ້ ອັນລໍ້ສອງລໍ້ແລ້ວກໍພໍ. ດຽວຊວນເຂົ້າໄປເບິ່ງອັນລົດກ່ອນ. ຢາກເບິ່ງລົດໄດ໋ດຽວນີ້ເນາະ ເຫັນ FC ເພິ່ນເມ້ນວ່າຢູ່ນ້ອງຫຼ້າບໍ່ເຫັນຖ່າຍເລີຍວ່າ. ນ້ອງຫຼ້າບໍ່ໄດ້ຖ່າຍພີ່ນ້ອງເອີຍ ຫາກໍຊິວ່າຖ່າຍມື້ນີ້ແຫຼະ ເພາະວ່າຍັງສອງມື້ຫຼັງ ພັກຫຼັງໆ ສອງມື້ນັ້ນ ຄາທຳພາລະກິດຢູ່ພີ່ນ້ອງເອີຍເນາະ. ມີວຽກທາງອັນພຸ້ນແຫຼະ ອັນເລືອກ ອັນທາງຮ້ານນ້ອງວີນັ້ນແຫຼະພີ່ນ້ອງເອີຍ. ພໍດີກໍຊິ ຄືຊິແມ່ນເບິດພາລະກິດແລ້ວບາດນີ້ ເອົາເງິນມອບໃຫ້ເພິ່ນໂດຍຕົງເລີຍ ໃຫ້ເພິ່ນຈັດການເອງເລີຍພີ່ນ້ອງ ກັບທາງພໍ່ ໃຫ້ເພິ່ນໄປຫາຊື້ເອງເລີຍ. ທີແລກວ່ານ້ອງຫຼ້າຊິຊື້ມາໃຫ້ເນາະ ບາດແລ້ວ ເອົາເງິນໃຫ້ເພິ່ນ ມອບໃຫ້ເພິ່ນ ແລ້ວເພິ່ນໄປຫາຊື້ແດ່ ນ້ອງຫຼ້າບັດວຽກຫຼາຍແດ່ພີ່ນ້ອງເອີຍ ເອົາເງິນໃຫ້ເພິ່ນ ເອົາໄປຫາຊື້ເອງ ແລ້ວກະເພິ່ນເອົາມາຄືນ ແລ້ວກະຊິຖ່າຍໃຫ້ແມ່ໆເບິ່ງຕໍ່ວ່າເພິ່ນເຮັດແນວໃດແນວໃດເນາະ. ນັ້ນແຫຼະ ເບິ່ງທາງນີ້ກ່ອນວ່າຊັ້ນ. ໂຕ ບ່າວວຽງເພິ່ນຊື້ມາໄດ້ສອງມື້ແລ້ວນ້ອງຈ້ອຍເນາະ ສາມມື້ນີ້ແຫຼະເນາະ ສອງມື້ສາມມື້ແລ້ວພີ່ນ້ອງເອີຍ ເພິ່ນເອົາມາຕັ້ງແຕ່ມື້ນັ້ນແຫຼະ. ໂຕ ລໍ້ໜຶ່ງກໍພໍແລ້ວ ເຊົາເມື່ອຍ ວ່າໄດ້ກໍໄດ້ເນາະ. ດຽວເບິ່ງກ່ອນ ມາຄຸຍກັນກ່ອນ ເຮົາຈະວ່າຫຍັງເຮັດຕໍ່ ຫາກິນເຂົ້າກ່ອນ. ກິນແລ້ວບໍ່ເຂົ້າເຊົ້າມື້ນີ້? ຍັງ ກິນແລ້ວເຂົ້າເຊົ້າ ກິນແລ້ວ ຍັງຢູ່ດອກ ຂ້ອຍຍັງບໍ່ໄດ້ກິນ ນ້ອງຫຼ້າຍັງບໍ່ໄດ້ກິນເຂົ້າເຊົ້າເດ້ພີ່ນ້ອງເອີຍ. ອໍ ໂຕ ຖ້ວຍ ໃສ່ ລູກແມ່ເຮັດຫຍັງນັ້ນນະ? ເອົາແລ້ວ ນ້ອງຖ້ວຍທອງ. ອໍ ໂຕ ອໍ ລົມເຢັນ ລົມເຢັນນະ ໂອ້ ບາເລ່ໃຫຍ່ເລີຍເນາະ ອັນນີ້ ໂດຍ ເພິ່ນໃຫ້ຈາກນັ້ນບາເລ່ລົດ ອັນດຽວນີ້ບໍ່? ອັນດຽວນີ້ ໂດຍ ໃຫ້ຈະໄດ້ເນາະ ຕ້ອງຊື້ອີກໂຕ ບາເລ່ນ້ອຍເນາະ ໂຕມັນໄຖຊ້າ. ໃສ່ນ້ອງຖ້ວຍທອງມາເບິ່ງນີ້ ມາເບິ່ງລົດນີ້ ກໍຕ້ອງແລ່ນແລ້ວ. ລຸ້ນນີ້ຄຸມຢູ່ຄື ໂອ້ ຂຶ້ນຄັນນາເນາະ ໄຖນາກໍໄດ້ ໄກໂຄ້ງເດ້ນ້ອງຈ້ອຍ ມັນຜ່ອນບໍ່ໄດ້ເດ້. ເອົາ ສະບາຍດີນ້ອງຈ້ອຍ ພີ່ນ້ອງເອີຍ. ຣີວິວລົດໄຖກ່ອນ ເປັນບໍ່ນ້ອງຈ້ອຍຕິດ? ເຫຼັກແກງ ເຫຼັກແກງ ອີ່ແມ່ເພິ່ນໄປເຊື່ອງໄວ້ ເພິ່ນເອົາໄວ້ ພີ່ນ້ອງເອີຍ ເຫຼັກແກງເນາະ. ໄປໃຊ້ສະຕາດລົດເບິ່ງ ເຫຼັກແກງອີ່ແມ່ເອົາໄປ ເພິ່ນເອົາໄວ້ແລ້ວ ພີ່ນ້ອງເອີຍ ເພາະວ່າຍາມໄຮ່ຍາມນາເນາະ ເພາະວ່າອີກຢ່າງກໍຢ້ານແດ່ພີ່ນ້ອງເອີຍ ເປັນຄາດເປັນໄຖຫຍັງກໍເອົາເຂົ້າໄປໄວ້ໃນເບິດແລ້ວລະ. ໂດຍ ນ້ອງຫຼ້າຂົນເຂົ້າໄປເບິດແລ້ວພີ່ນ້ອງເອີຍ. ຍາມໄຮ່ຍາມນາເຮົາກໍຄືຊິຮູ້ດີດອກເນາະ ຄົນແບບເຫັນຂອງກັນແບບຂອງໃໝ່ໆ ພີ່ນ້ອງມັກເອົາເດ້. ນັ້ນແຫຼະ ເຮົາລະວັງແດ່ ເອົາໄວ້ພີ່ນ້ອງເອີຍ ໂຕເພິ່ນຊື້ໃຫ້ເຮົາຕ້ອງຮັກສາເອົາ. ໂຕ ມື້ໃດອ້າຍເພິ່ນວ່າຊິໄດ້ຮັບລົດໃໝ່? ຍັງບໍ່ຮູ້ ບໍ່ຮູ້ບໍ່? ເຮົາບໍ່ກ້າຂັບແທ້ເນາະ ເພິ່ນຍັງບໍ່ໄດ້ຮັບເວີຍ. ລ້າງເດີນ້ອງຈ້ອຍ ລ້າງເດີຕອນແລງ ເອົານ້ຳຫົດລ້າງ ມັນບໍ່ໄດ້ເປື້ອນເນາະນ້ອງຈ້ອຍ ລ້າງແຕ່ຕີນມັນໄດ້ນັ້ນນີ້ ຕີນເປື້ອນລົດໃໝ່ເວີຍ ໄປຢ່າໃຫ້ຖືກຂີ້ຕົມເນາະນ້ອງຖ້ວຍ ໃສ່ມາ ໂອ້ຍ ບໍ່ຢາກໃຫ້ຟັງສຽງພີ່ນ້ອງເອີຍ ບັດນີ້ເນາະ. ອີ່ແມ່ເອົາໄປໄວ້ໃນແກງນະພີ່ນ້ອງ ແມ່ກໍບໍ່ຢູ່ຊ້ຳ ລາວໄປນາເດ້ແມ່ ລາວໄປນາພຸ້ນ. ໂອ້ຍເນາະ ໃຫ້ເຈົ້າຂອງກໍລອງຂັບເບິ່ງດູ ລອງຂຶ້ນເບິ່ງ ຂຶ້ນເບິ່ງ ເຮັດແບບແອນ ແອນ ແກລກ ແອນ ແກລກນະ ລອງດູ ລອງດູນ້ອງຈ້ອຍ ຄືຊິຄືຢູ່ບໍ່? ຂຶ້ນນັ່ງ ຂຶ້ນນັ່ງ ຂຶ້ນນັ່ງ. ເອົາແລ້ວ ໄອ້ຂຶ້ນມາຫົວບາດເດ້. ໃສ່ນ້ອງຖ້ວຍເປັນຜູ້ ອັນຜູ້ໂດຍສານ ນັ່ງຫຼັງ ນັ່ງຫຼັງ ຄືໄປນັ່ງທາງຫຼັງພຸ້ນ ເຮັດເປັນຜູ້ໂດຍສານ ນ້ອງຈ້ອຍຂັບຊິງບັດນີ້ເນາະ ເຮັດກົ້ມເລີຍຂັບລົດໄຖອະ ເຮັດຄໍງຽງໆ ແນວນັ້ນແຫຼະ ພີ່ນ້ອງເອີຍເນາະ. ໂອ້ ຕີນຍັງຄັກ ໂອ້ ຄັກໆ ເວີຍ ເຮືອນນີ້ຊົງຊິຄັກຢູ່ເນາະ. ຄັກກໍໄດ້ປ່ຽນແລ້ວ. ຮະ? ບັດນັ້ນມັນເກົ່າ. ໂອ້ ແນວນັ້ນເນາະ ເຮົາໃຊ້ຈົນໝຸ່ນມັນກໍໄດ້ປ່ຽນຫັ້ນແຫຼະ ນ້ອງຈ້ອຍກໍໄດ້ຊ່າງເວົ້າກໍເນາະ ນີ້ເນາະ. ວ່າລຸ້ນເກົ່າເຮົາກໍໄດ້ປ່ຽນນັ້ນແຫຼະເນາະ ລາວວ່າ ເຮັດໃໝ່ແລ້ວ ຕົວໃດກໍໄດ້ປ່ຽນນັ້ນແຫຼະເນາະ. ຈະຫາເຮືອນເຫຼັກ. ເຮືອນໄມ້ດີ ຢ່າງດີເລີຍພີ່ນ້ອງ ໄມ້ຄັກເລີຍ. ໄມ້ນີ້ໜ້າຈະເປັນໄມ້ກຸງ. ຕົວໃດ? ອັນນີ້ແຫຼະ. ດົມກິ່ນເບິ່ງແລ້ວບໍ່? ລອງດົມດູຫາ ເປັນໄມ້ຫຍັງ ຕົວທອງ? ໄມ້ກຸງ. ໃຄດອກໄມ້ກຸງມັນທົນນ້ຳເດ້. ທົນບໍ່? ບໍ່ໄດ້ດອກເດ້ນ້ອງຈ້ອຍເອີຍ. ເຈົ້າເຫັນວ່າມັນໂຕມັນຕົກຢູ່ໃນນ້ຳ ບໍ່ໄດ້ດອກໃດ. ໄມ້ກຸງມັນໜຽວເດ້ ທົນນ້ຳ. ນີ້ຢູ່ຫົກຕອນນີ້. ຍັງຢູ່ບົກຢູ່ເນາະ. ຊິໄປເບິ່ງລົດ. ສະບາຍດີ ຊິໄປທາງໃດອ້າຍບັດນີ້? ອອກໄປຫາກິນເຝີກ່ອນ. ເຝີໃໝ່ມາສົ່ງກ່ອນ. ໄປທົດລອງເຝີໃໝ່ອັນບໍ່ສົ່ງບໍ່? ແມ່ນ. ແມ່ນ ລອງຢູ່. ໄປຕິເບິ່ງໂລດ ເຄັມຈາງກໍໄດ້. ຢ້ານແຕ່ແມ່ຄ້າເພິ່ນລວກເຝີບໍ່ສຸກນະ ດຽວນີ້ນະ. ຢູ່ຜູ້ດຽວບໍ່? ຢູ່ກັບບໍ່ສົງ. ຢູ່ກັບບໍ່ສົງ. ບໍ່. ເພິ່ນບໍ່ກ້າຢູ່ດອກຜູ້ດຽວ. ຄົນແຕ່ນັ້ນແຮ່ງອາລະວາດດຸຢູ່ ຈະໄດ້ປຸປະປຸປະຢູ່. ເມື່ອກີ້ກໍຍ່າງເຕັ້ນຟ້ອນຜູ້ດຽວຢູ່ຄົນນັ້ນກໍໄດ້. ເອົ້າ ວີຢ້ານແຫຼະ. ມັນໄຂໄດ້ບໍ່ນ້ອງຈ້ອຍ? ຮະ? ບໍ່ ບໍ່ໄດ້ແຫຼະ. ບໍ່ໄດ້ບໍ່? ບໍ່ໄດ້. ໄດ້ລະຫວາ? ບໍ່ໄດ້. ມັນມີເບາະລະຫວາ? ມັນມີໄດ໋ນ້ອງຈ້ອຍ ໄຂໄດ້ເດ້. ໄດ້ ບັດນັ້ນ ໜ້າຕະປູໄດ້ບໍ່? ລອງງັດເອົາດູ. ບໍ່ໄດ້. ຮະ? ບໍ່ໄດ້ງັດ. ຢ້ານແຕ່ມັນຫັກ ຢ້ານມັນຫັກ. ບ່ອນເຂົາເຈົ້າໃສ່ກະແຈເນາະ ວາງກະແຈວາງຫຍັງໃສ່ພີ່ນ້ອງເອີຍ. ແລ້ວກໍເອົາເຂົ້າຕີມາງັດ. ງັດອອກ. ນີ້ຕ້ອງງັດໂຕນີ້. ບໍ່ ໂຕນີ້ໄດ໋. ໂຕນີ້ເອົາໄວ້ ໂຕນີ້ໄວ້ເລີຍເດີ ໂຕນັ້ນ ໂຕນີ້ ໂຕນັ້ນ ແລະບັດ ແຜ່ນໂຕນີ້ ບັດເຮົາກໍໄດ້ຕໍ່ເຂົ້າຄືເກົ່າ ແລ້ວມັນກໍຕົກຄືເກົ່າ ໂຕນີ້ ໃຫ້ຕໍ່ເຫຼັກຕະປູເຂົ້າຄືເກົ່າ. ຕົກ ລອງເບິ່ງ ເຮົານັ່ງເດ້ເນາະ ມັນກໍຕ້ອງ ບໍ່ຕົກ ເຮົານັ່ງໄວ້ເດ້ ບໍ່ຕົກ ບໍ່ຕົກ. ບ່ອນເຮົາໃສ່ກະແຈ ກະແຈມັນອີ່ຫຍັງເດ້ຊະ? ຢູ່ໃສກະແຈ? ມີບໍ່? ມີຢູ່ບໍ່? ເພິ່ນແຖມໃຫ້ລະວ່າກະແຈ? ມີແຕ່ກະແຈຫັກນີ້ແຫຼະ ກັບກະແຈຈັກ. ຈະເນາະ ໃສ່ກະແຈໃສ່ຖົງອອກໂລດເນາະ ຖົງຜ້າຢູ່ຖົງອອກ. ວ່າຊິໄປທົດລອງຟັງເຄື່ອງກໍບໍ່ເຫັນໄດ້ແກ້ງຊ້ຳພີ່ນ້ອງ. ອີ່ແມ່ໄປໄວ້ລະ ລາວບໍ່ໄວ້ດອກອີ່ແມ່ ລາວແຮ່ງຢ້ານຄົນນັ້ນຂີ້ໝ້າຂີ້ກາວຫຼາຍລາວວ່າ. ສູນອນຊາດນອນລະຫຼັບບໍ່ຮູ້ເມື່ອລາວວ່າ. ເຂົາເຂົ້າມາ ເຂົາເຂົ້າມາໂຈມອອກຈາກທີ່ນອນຍັງບໍ່ຮູ້ເມື່ອລາວວ່າ. ນອນ ຄັນນອນແຫຼະ ບໍ່ວ່າໃຜເດ້ພີ່ນ້ອງເອີຍ ຄຳວ່າໄດ້ນອນນະເນາະ ຫຼັບບໍ່ຮູ້ທີບເດ້. ໄດ້ໄຖລົດໄຖໃໝ່ແລ້ວປີນີ້ເນາະ ນ້ອງຖ້ວຍ. ມານັ່ງຄຸຍກັນກ່ອນຈັກໜ້ອຍໜຶ່ງ. ອໍ ຖາມໄຖ່ນ້ອງຈ້ອຍກ່ອນ. ຖ້ວຍທອງນີ້ມານັ່ງນຳນ້ອງຈ້ອຍແດ່ ຈະໄດ້ລາວເຂີນຜູ້ດຽວລາວນະ. ກໍນັ່ງຕັ່ງດຽວຕິມັນຍັງເຫັນ. ໂອ້ລົມກັນຄຸຍກັນໄປພີ່ນ້ອງເອີຍ ສາມອ້າຍນ້ອງໄດ໋ມື້ນີ້ເນາະ. ນ້ອງດາວລາວອັນຕໍ່ອັນນັ້ນຢູ່ ໄປເຊີນມາຫຼິ້ນນຳຢູ່ພີ່ນ້ອງເອີຍ. ເປັນຈັ່ງໃດນ້ອງຈ້ອຍ ຄວາມຮູ້ສຶກ? ດີໃຈ. ດີໃຈບໍ່? ອໍ ອັນນີ້ກໍດີໃຈນຳຄືກັນພີ່ນ້ອງເນາະ ເຫັນຜູ້ຫຼັກຜູ້ໃຫຍ່ເພິ່ນຊື້ລົດໃຫ້. ໂອ້ ໂຕລາຄາບໍ່ແມ່ນຖືກໆເດ້ 65,000 ນີ້ໄດ໋. ໂດຍ. ອໍ ໂຕ 60,000 ປາຍເນາະ ເພື່ອຄັນເຮົານີ້ຈັກຊິຊາດໃດເນາະ ບໍ່ໄດ້ ບໍ່ມີປັນຍາຊື້ດອກພີ່ນ້ອງເອີຍເນາະ. ຄັນວ່າຫາເອງນີ້ ໂຕ ອັນນີ້ກໍເປັນບຸນວາສະໜາຂອງນ້ອງຈ້ອຍພີ່ນ້ອງເອີຍ. ໄດ້ລົດໄຖໃໝ່ກໍໄຖກໍປະຢັດເອົາແຫຼະເນາະ ແມ່ນຊິໄດ້ເລັ່ງເອົາເລັ່ງເອົາ ໃໝ່ກໍສອງມື້ກໍຄຸແລ້ວນ້ອງຖ້ວຍ ເດືອນໜຶ່ງກໍໄປແລ້ວເນາະ. ຄ່ອຍໄປແລ້ວພີ່ນ້ອງເອີຍ ເພິ່ນຊື້ໃຫ້ກໍຕ້ອງ ເຮົາກໍຕ້ອງຮັກສາເອົາ. ເຂົາວ່າໄຖໄຮ່ໄຖນາຢູ່ແລ້ວພີ່ນ້ອງ ລົດໄຖເນາະ ລຸຍຂີ້ຕົມຢູ່ແລ້ວ ແນວໃດມັນໜັກຢູ່ແລ້ວ ລົດໄຖເອີຍເນາະ ທັງກັບລົດໄຖນາພີ່ນ້ອງ ລົງຂີ້ຕົມລົງຫຍັງຄົບໝົດແຫຼະ ໂຕນບວກໂຕນຄອງແຫຼະເນາະ ແຕ່ຢ່າໄປໂຕນນັ້ນໂຊກ ແຕ່ມັນເລິກໆແລ້ວກັນເນາະ ໂດຍ ມັນຂຶ້ນຍາກເດ້ເນາະ. ເອົາ ຈັ່ງໃດກໍພີ່ນ້ອງເອີຍ ລໍລຸ້ນນຳກັນວ່າມື້ໃດທາງອ້າຍເພິ່ນຊິເລີ່ມພິທີຮັບລົດເນາະ ບໍ່ຕ້ອງໄດ້ຮັບໄດ໋ ເພາະວ່າເຮົາຈະກ້າຂັບກໍໄດ້ ເຮົາບໍ່ຮັບ ເຮົາກໍບໍ່ກ້າຂັບປານໃດ ເພາະວ່າມັນຍັງລົດໃໝ່. ບາງຄົນອອກມາຈາກລົດໃໝ່ແຕ່ຮ້ານເພິ່ນ ບໍ່ກ້າໃຫ້ຂັບ ແບບຂັບອັນນີ້ໄປເລີຍ ເພາະຢ້ານມັນເກີດອຸບັດຕິເຫດ ເພາະວ່າເຮົາບໍ່ໄດ້ຮັບຂອງເຈົ້າຂອງເນາະ ຕາມຄວາມເຊື່ອພີ່ນ້ອງ ຕາມຂອງຄວາມເຊື່ອໃຜລາວເນາະ. ສຳລັບຮີດຄອງທາງບ້ານເຮົາແຫຼະ ມີແຕ່ໄດ້ລົດອີ່ຫຍັງມາກໍມີແຕ່ຮັບເອົາ ຜູກແຂນເອົາມັນເນາະ ຜູກແຂນໃຊ້ເງິນຫຼາຍໆ. ເອົາ ພີ່ນ້ອງເອີຍເນາະ ແລ້ວຜູ້ໃຫຍ່ທາງໃດນ້ອງຈ້ອຍເພິ່ນຊື້ໃຫ້ນີ້? ທາງຝັ່ງໄທ. ຝັ່ງໄທບໍ່? ໂດຍ ມາຈາກ ບ່າວວຽງບໍ່? ໂດຍ. ພີ່ນ້ອງເອີຍເນາະ ຕອນເພິ່ນຊື້ນີ້ບໍ່ໄດ້ຄິດອີ່ຫຍັງໃນໃຈຢູ່ບໍ່ ຫຼືວ່າຮູ້ລ່ວງໜ້າແລ້ວບໍ່ ຫຼືວ່າບໍ່ຮູ້? ບໍ່ຮູ້ ບໍ່ ມີແຕ່ເພິ່ນຖາມຄ່າວໆເດ້ ແຕ່ດົນພຸ້ນ. ຖາມແຕ່ດົນພຸ້ນ. ໂດຍ. ບໍ່ຄິດວ່າຝັນວ່າເພິ່ນຊິຊື້ເນາະ. ໂດຍ. ພີ່ນ້ອງເອີຍ ນ້ອງຫຼ້າກໍເຫັນນ້ອງຈ້ອຍເລົ່າຢູ່ຟັງຢູ່ວ່າ ເຫັນອ້າຍເພິ່ນຖາມວ່າເພິ່ນຊິຊື້ລົດໃຫ້ແດ່ວ່າ ເອົ້າ ແມ່ນແທ້ບໍ່ນີ້ວ່າ ຈັກແລ້ວວ່າ ອັນນີ້ເວລາມັນເລີຍດົນເລີຍເດີ ຄິດວ່າຊິ ອ້າຍເພິ່ນເວົ້າຫຍອກຊື່ໆເນາະ ມາໄດ້ລົດມາດີພີ່ນ້ອງເອີຍເນາະ. ອໍ ໂຕ ອັນນີ້ກໍດີໃຈພີ່ນ້ອງເອີຍ ນ້ອງໄດ້ກໍສ່ຳອ້າຍໄດ້ຄືກັນນັ້ນແຫຼະເນາະ ນ້ອງຕົວທອງ. ໂດຍ. ພີ່ນ້ອງ ອັນໃດກໍໃຫ້ໄດ້ອາໄສນຳກັນພີ່ນ້ອງເອີຍ. ໂດຍ. ເອົາ ພີ່ນ້ອງເອີຍ ສຸດທ້າຍນີ້ກໍເນາະ ນ້ອງຫຼ້າກໍຊິຂໍຈົບຄລິບໄດ້ພີ່ນ້ອງເອີຍ ບັດນີ້ເນາະ ມີແຕ່ໃຫ້ທາງນ້ອງຈ້ອຍຢາກເວົ້າແນວໃດກັບທາງຜູ້ຫຼັກຜູ້ໃຫຍ່ເພິ່ນກໍເວົ້າອອກມາໄດ້ເລີຍເນາະ. ມີແຕ່ຄຳຂອບຄຸນຂອບຄຸນ. ຄຳຂອບຄຸນຂອບຄຸນບໍ່? ໂດຍ. ຫຼືວ່າຄຳອວຍໄຊອວຍພອນເນາະ. ໂດຍ. ເອົາ ໂອເຄຊະ ຝາກນ້ອງຈ້ອຍ ຝາກຂອບຄຸນຂອບຄຸນເພິ່ນແດ່. ຈັ່ງໃດກໍຂອບຄຸນທາງແມ່ເດີ ທີ່ຊ່ວຍດູແລລູກມາຕະຫຼອດ ກໍຂໍໃຫ້ແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ແມ່ໃຫ້ລູກມາສ່ຳນີ້ກໍຂໍໃຫ້ກັບຫາແມ່ຮ້ອຍພັນເທົ່າ ສາທຸ. ສາທຸ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ໂອເຄ ບັດນີ້ເນາະ ທາງນ້ອງຫຼ້າກະຂໍຂອບອົກຂອບໃຈຫຼາຍໆເນາະ ທາງຜູ້ຫຼັກຜູ້ໃຫຍ່ເນາະ ທີ່ຊ່ວຍເຫຼືອນ້ອງຈ້ອຍຕະຫຼອດມາ ພີ່ນ້ອງເອີຍ ບໍ່ວ່າຊິເປັນຜູ້ໃຫຍ່ທາງໃດກໍຕາມເນາະ ນ້ອງຫຼ້າກໍຂໍອວຍໄຊອວຍພອນໃຫ້ທາງຜູ້ຫຼັກຜູ້ໃຫຍ່ຢູ່ດີມີແຮງ ຢູ່ເຢັນເປັນສຸກ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມດັ່ງໃຈ ຄວາມມຸ່ງມາດປາດຖະໜາເດີ ສາທຸ ພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ ນ້ອງຫຼ້າຊິຂໍຕົວລາໄປກ່ອນເນາະ ດຽວສູ່ນ້ອງຈ້ອຍເພິ່ນໄປອັນລົງທະບຽນກ່ອນ ເອີຍ ໄປຫຍັງເກາະ ເຕີມລາຍເດືອນເນາະ. ໂດຍ. ນ້ອງຈ້ອຍຊວນວ່າຈະໄປເຕີມລາຍເດືອນຢູ່ພີ່ນ້ອງ ບັດເຕີມເງິນບໍ່ໄຫວເພິ່ນວ່າ ມື້ໜຶ່ງຈັກໃບ? ບາງເທື່ອກໍບັດໜຶ່ງ ມື້ໜຶ່ງ ມື້ລະໃບເນາະ ບາງເທື່ອກໍສອງໃບ. ເອົາເລື່ອງຕິກຕັອກຍັງກະຕິກ ມື້ລະສອງໃບເນາະ. ໂດຍ. ໂອ້ຍ ພີ່ນ້ອງ ບໍ່ໄຫວລາວວ່າ ດຽວນ້ອງຫຼ້າຊວນເພິ່ນຂຶ້ນໄປອັນລົງສະໝັກລາຍເດືອນກ່ອນເນາະ. ໄປ ໂອເຄ ພີ່ນ້ອງເອີຍ ຈັ່ງໃດຂໍຂອບອົກຂອບໃຈຫຼາຍໆເນາະ ທາງຜູ້ຫຼັກຜູ້ໃຫຍ່ພີ່ນ້ອງເນາະ. ອໍ ໂຕ ຖ່າຍຮູບໄດ້ຈັກບາດນີ້ ກັບນ້ອງຕົວທອງນີ້ ຢືນໃກ້ໆລົດນີ້. ອໍ ຊິໄປລົງເຟສຢູ່ດອກ. ໂອເຄ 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 ໄປພີ່ນ້ອງເອີຍ ບາຍບາຍບັດນີ້ເນາະ. ໂອເຄ ສຳລັບຄລິບນີ້ກໍໄດ້ ນ້ອງຫຼ້າຊິຂໍໂຕໄປກ່ອນພີ່ນ້ອງເນາະ. ຈັ່ງໃດກໍສະບາຍດີແມ່ໆ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ໂດຍ ສະບາຍດີ.